ຫົວໜ້າຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງຊະນະສົມບູນ ສືບຕໍ່ເຄື່ອນໄຫວຊຸກຍູ້ສົ່ງເສີມການທ່ອງທ່ຽວຢູ່ຫາດຊາຍຂາວຢູ່ທີ່ດອນໂຄພາຣາໄດສ໌. ວັນທີ 3 ເມສານີ້, ທ່ານ ຂັນໄຊ ທິບພະກຸນ ຫົວໜ້າຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງຊະນະສົມບູນ ພ້ອມຄະນະ ໄດ້ລົງຊຸກຍູ້ວຽກງານການທ່ອງທ່ຽວຢູ່ແຫຼ່ງທ່ອງທ່ຽວຫາດຊາຍຂາວ ດອນໂຄພາຣາໄດສ໌ ເພື່ອດຶງດູດນັກທ່ອງທ່ຽວໃນໄລຍະສະເຫຼີມສະຫຼອງບຸນປະເພນີປີໃໝ່ລາວ ຄ.ສ. 2025 ທີ່ຈະມາເຖິງນີ້ໃຫ້ເປັນຂະບວນການຟົດຟື້ນ. ເນື່ອງໃນໂອກາດສະເຫຼີມສະຫຼອງປີໃໝ່ລາວ, ແຫຼ່ງທ່ອງທ່ຽວຫາດຊາຍຂາວ ດອນໂຄພາຣາໄດສ໌ ຈະໄດ້ຈັດກິດຈະກຳພູລປາຕີ້ຢ່າງຍິ່ງໃຫຍ່ ເພື່ອດຶງດູດນັກທ່ອງທ່ຽວ, ກໍຄືເລີ່ມແຕ່ວັນທີ 14 ຫາ 17 ເມສາ ປີ 2025 ນີ້. ພິເສດໃນວັນທີ 16 ເມສາ ປີ 2025 ນີ້, ອົງການປົກຄອງເມືອງຊະນະສົມບູນ ຮ່ວມກັບອົງການປົກຄອງບ້ານດອນໂຄ ແລະ ບໍລິສັດ ເທບພະສອນກຣຸບ ຈຳກັດ ຈະຈັດຫຼາຍກິດຈະກຳເພື່ອຕ້ອນຮັບການນຳຂອງແຂວງ ແລະ ເມືອງທີ່ຈະເຂົ້າມາທ່ຽວຊົມ, ເປັນຕົ້ນກໍຄືກິດຈະກຳລ່ອງເຮືອຊົມທິວທັດທຳມະຊາດ, ຊົມເຮືອນບູຮານ, ພິທີບາສີສູ່ຂວັນຕ້ອນຮັບປີໃໝ່, ງານວາງສະແດງສິນຄ້າຫັດຖະກຳ ແລະ ກະສິກຳ, ຊົມການສະແດງສິລະປະ ແລະ ຍ່າງຊົມຫາດຊາຍຂາວດອນໂຄ.